ສະບາຍດີ, ມື້ນີ້ກຸ່ມສີ່ຂອງພວກເຮົາຈະມາເວົ້າໃນຫົວຂໍ້ທີ່ວ່າ ທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ. ເຊິ່ງການຫາຍໃຈບໍ່ອອກແມ່ນການຢຸດຫາຍໃຈດ້ວຍເຫດການວ່າຂາດອົກຊີເຈນບໍ່ເຂົ້າໄປໃນປອດ. ເຮົາຈະມີຊີວິດບໍ່ໄດ້ຖ້າບໍ່ຫາຍໃຈ, ເພາະອະໄວຍະວະທຸກຢ່າງພາຍໃນຮ່າງກາຍຕ້ອງການອົກຊີເຈນ. ສາເຫດພາໃຫ້ຫາຍໃຈບໍ່ອອກ. ໜຶ່ງ, ຫາຍໃຈເອົາອາກາດທີ່ບໍ່ມີອົກຊີເຈນພຽງພໍ, ເຊັ່ນ ຄົນທີ່ຖືກຂັງຢູ່ໃນຫີບ, ໃນຕູ້, ເດັກຖືກຂັງຢູ່ໃນຖົງປລາສຕິກ ແລະ ອື່ນໆ. ສອງ, ຫາຍໃຈເອົາອາກາດທີ່ມີພິດ ເຊັ່ນ ຄວັນໄຟ, ຖ່ານຫີນ, ຄວັນລົດ. ສາມ, ມີສິ່ງຂອງຕັນທາງຫາຍໃຈຢູ່ ເຊັ່ນ ແກ່ນໝາກໄມ້, ນ້ຳ, ສິ່ງທີ່ຮາກອອກມາໃນຄົນທີ່ບໍ່ຮູ້ສະຕິໃນກໍລະນີໃສ່ຢາສະຫຼົບ, ສິ່ງທີ່ເອີ້ນອອກມາຂອງເດັກນ້ອຍເກີດໃໝ່, ລີ້ນຕົກຕັນຮູຄໍຂອງຄົນທີ່ບໍ່ຮູ້ສຶກໂຕ. ສີ່, ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ຊັອກໄຟຟ້າ, ຟ້າຜ່າ, ພະຍາດເຊັ່ນ ບາດທະຍັກ, ເປ້ຍລ່ອຍ, ຢາເບື່ອບາງຊະນິດ, ຢານອນຫຼັບ, ຢາລະງັບ ຫຼືວ່າພິດຈາກງູ ເຊັ່ນ ງູເຫົ່າ, ງູຈົງອາງ. ເຊິ່ງອາການຂອງຄົນທີ່ຫາຍໃຈບໍ່ອອກກໍສະແດງອອກມາຄື ການຫາຍໃຈຢຸດ, ໜັງແຫຼ້, ຈັບກຳມະຈອນຍາກ, ບໍ່ຮູ້ສຶກໂຕ. ເຊິ່ງເຮົາກໍຄວນປະຕິບັດການປິ່ນປົວ ຄືຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້, ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ, ເຮັດການຜາຍປອດໃນທັນທີທຸກວິນາທີເປັນໄລຍະ. ການຜາຍປອດແມ່ນການເຮັດໃຫ້ອາກາດເຂົ້າ ແລະ ອອກປອດ ໃນເມື່ອການຫາຍໃຈທຳມະດາຢຸດ. ການຜາຍປອດຕ້ອງເຮັດຈົນກວ່າການຫາຍໃຈທຳມະດາຈະກັບຄືນມາ ຫຼື ຈົນກວ່າຜູ້ຊ່ຽວຊານຈະບອກວ່າບໍ່ມີປະໂຫຍດແລ້ວ. ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມ, ແກ້ເສື້ອປຽກຊຸມອອກ. ທີ່ກ່າວມານີ້ແມ່ນໃນຫົວຂໍ້ທີ່ວ່າ ທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ. ຖ້າຫາກມີຂໍ້ຜິດພາດປະການໃດກໍສາມາດຕິຊົມໄດ້. ຂໍຂອບໃຈ.